ເຮໂລ ຂ້ອຍເອງ ແລະ ຍິນດີຕ້ອນຮັບສູ່ລາຍການ ABC TV ເນາະ. ໂອເຄ ໃນມື້ນີ້ເວີຍ ມີຂ່າວດີກໍຄື ຊ່ອງກູເປີດສ້າງລາຍໄດ້ໄດ້ແລ້ວເວີຍ. ອ້າວ ເຮີ້ຍ ດຽວ ນັ້ນມັນແມ່ນຫຍັງວະ? ມຶງຕ້ອງການຫຍັງ ຢູທູບ? ໂອ້ຍ ປວດຫົວ. ໂອເຄ ມື້ນີ້ຂ້ອຍຈະມາເຮັດຄລິບສັ້ນໆເນາະ ເພາະວ່າຈັ່ງໃດຄລິບທີ່ຂ້ອຍຈົ່ມຢູ່ນີ້ມັນກໍບໍ່ຜ່ານມາດຕະຖານຢູທູບຢູ່ແລ້ວ ເພາະວ່າຢູທູບເວີຍ ຕ້ອງການຄົນທີ່ແບບຈິງຈັງອີ່ຫຼີເນາະ ແລ້ວກໍຄອນເທັນນີ້ຕ້ອງຖືວ່າ ໂອ້ໂຫ ໂຄດໄດ້ຄຸນນະພາບເລີຍແຫຼະທ່ານຜູ້ຊົມ. ເຊິ່ງຂ້ອຍກໍບໍ່ຄິດວ່າຂ້ອຍຈະເປີດສ້າງລາຍໄດ້ໄດ້ໄວຂະໜາດນີ້ເນາະ. ກໍເຫັນຫຼາຍໆຄອມເມັນບອກວ່າ ເຮີ້ຍ ເປັນຂ້ອຍຖ້າມາປີກວ່າແລ້ວ ຍັງບໍ່ເປີດປານນີ້ເນາະ. ທ່ານຜູ້ຊົມຕ້ອງມີຄວາມພະຍາຍາມເນາະ ກໍຄືລົງຄລິບໃຫ້ດຸໆເນາະ ບໍ່ໃຫ້ຊ່ອງມັນເປົ່າວ່າງເດັດຂາດເນາະ. ເຊິ່ງເສົາອາທິດນີ້ຂ້ອຍບໍ່ໄດ້ລົງຄລິບ ກໍຍ້ອນວ່າຂ້ອຍຄາຮຽນເພີ່ມເນາະ ແລ້ວຂ້ອຍກໍຕ້ອງການພັກຜ່ອນໃຫ້ຕົວເອງແນວນັ້ນເນາະທ່ານຜູ້ຊົມ. ໂອເຄ ຂໍຂອບໃຈທ່ານຜູ້ຊົມເນາະ ທີ່ຕິດຕາມກັນສະເໝີມາເນາະ. ແລ້ວຕອນນີ້ຂ້ອຍກໍເຮັດພາລະກິດຂ້ອຍສຳເລັດແລ້ວເນາະ ຍັງເຫຼືອອີກພາລະກິດສອງພາລະກິດເນາະ ທີ່ຕ້ອງເຮັດໃຫ້ມັນໄດ້ເນາະ ນັ້ນກໍຄື 100,000 ຊັບສະໄຄຣເບີເນາະນີ້. ໂອເຄ ອີກບໍ່ດົນກຳລັງຈະເປີດສົກຮຽນແລ້ວ ເຊິ່ງຂ້ອຍກໍຊິມາບອກອີກຢ່າງໜຶ່ງ ກໍຄືອາດຈະບໍ່ໄດ້ລົງຄລິບເດີ ໜ້າຈະທິດໜຶ່ງລົງເທື່ອໜຶ່ງປະມານນັ້ນ. ກໍຫວັງວ່າລຸ້ນນ້ອງ ຫຼື ລຸ້ນອ້າຍຢູທູບເນາະ ທີ່ກຳລັງພັດທະນາຢູທູບຂອງຕົວເອງ ຫຼື ຊ່ອງຂອງຕົວເອງຢູ່ໃນຕອນນີ້ເນາະ ກໍຂໍໃຫ້ປະສົບຜົນສຳເລັດເນາະ. ໂອເຄ ຕໍ່ໄປນີ້ຂ້ອຍກໍຊົງຊິໄດ້ເຮັດຢູທູບເນາະ ແບບຈິງໆຈັງໆ ແລ້ວກໍຄອນເທັນໃຫ້ມັນດີກວ່ານີ້ເນາະທ່ານຜູ້ຊົມ. ຂໍແຮງເຊຍແຮງໃຈນະທ່ານຜູ້ຊົມເນາະ. ຢ່າຂໍກູເປັນແຟນກໍພໍແລ້ວ ກູມີແຟນແລ້ວ. ດ້ວຍຄວາມທີ່ວ່າຢູທູບເປີດສ້າງລາຍໄດ້ໃຫ້ຂ້ອຍແລ້ວເນາະ ແລ້ວກໍແບນ 60 ວິດີໂອຕິດເຫຼືອງມາເລີຍເນາະ ຂ້ອຍກໍຢາກມອບຂອງຂວັນໃຫ້ຢູທູບເຊັ່ນດຽວກັນເນາະ. ໂອເຄ ໜຶ່ງ ສອງ ສາມ ນີ້ໄງໄອ້ສັດ.